ເຈົ້າ ສະບາຍດີບັນດາທ່ານ. ຂໍນ້ອມນະມັດສະການພະອາຈານ, ນ້ອມນະມັດສະການພະເຖລະນຸເຖລະ, ຮຽນບັນດາທ່ານການນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານຜູ້ອາວຸໂສ ປະຊາຊົນລາວຊາວນະຄອນຫຼວງວຽງຈັນທີ່ນັບຖື, ບັນດາທ່ານຜູ້ປະກອບການສື່ມວນຊົນທຸກພາກສ່ວນທີ່ນັບຖື ແລະ ຮັກແພງ. ໂດຍປະຕິບັດຕາມຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບ, ກະກຽມ ແລະ ດຳເນີນການຈັດງານບຸນນະມັດສະການພະທາດຫຼວງ ແລະ ວາງສະແດງສິນຄ້າປະຈຳປີ 2025 ສະບັບເລກທີ 1090/ຈນວ ລົງວັນທີ 9 ຕຸລາ 2025 ອີງຕາມກົດລະບຽບວ່າດ້ວຍການຄຸ້ມຄອງບຸນນະມັດສະການພະທາດຫຼວງ ແລະ ວາງສະແດງສິນຄ້າ ສະບັບເລກທີ 593/ຈນວ ລົງວັນທີ 9 ຕຸລາ ປີ 2025. ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວວ່າ ພະທາດຫຼວງເປັນປູຊະນີຍະສະຖານ ອັນສະສົມໄດ້ສະຖາປັດຕະຍະກຳ, ສິລະປະກຳ, ວັດທະນະທຳ ແລະ ບູຮານຄະດີອັນລ້ຳຄ່າຂອງຊາດລາວ, ເປັນກຽດສັກສີ, ເປັນຊັບສົມບັດລວມຂອງຊາດ, ເຊິ່ງບັນພະບຸລຸດລາວ ແລະ ປະຊາຊົນລາວໄດ້ອອກເຫື່ອເທແຮງສ້າງໄວ້ ແລະ ໄດ້ຮັບການບູລະນະປະຕິສັງຂອນແຕ່ລະໄລຍະສືບທອດມາ, ກາຍເປັນວິລະກຳອັນປະເສີດເລີດລ້ຳໃນການອອກແຮງງານ, ເຊິ່ງສະແດງໃຫ້ເຫັນຄົນລາວເປັນຄົນດຸໝັ່ນຂະຫຍັນພຽນ, ມີຫົວຄິດປະດິດສ້າງມາແຕ່ບັນພະບຸລຸດດົນນານແລ້ວ. ບຸນນະມັດສະການພະທາດຫຼວງຈຶ່ງເປັນບຸນປະເພນີຂອງຊາດ ແລະ ໄດ້ປະຕິບັດສືບມາ. ຂ້າພະເຈົ້າໃນນາມຄະນະຮັບຜິດຊອບຈັດງານບຸນ, ໃນນາມກອງເລຂາ ແລະ ໃນນາມພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ຂໍລາຍງານມາຍັງທ່ານຊາບວ່າ ງານບຸນນະມັດສະການພະທາດຫຼວງວຽງຈັນ ແລະ ວາງສະແດງສິນຄ້າປະຈຳປີ 2025 ຈະໄດ້ຈັດຂຶ້ນຢ່າງເປັນທາງການໃນລະຫວ່າງວັນທີ 1 ເຖິງວັນທີ 5 ພະຈິກ ປີ 2025 ກຳນົດ 5 ວັນເຕັມ, ເຊິ່ງລາຍລະອຽດມີດັ່ງນີ້. ຈຸດປະສົງລະດັບຄາດໝາຍຂອງການຈັດງານບຸນປະເພນີບຸນນະມັດສະການພະທາດຫຼວງ ແລະ ວາງສະແດງສິນຄ້າ, ອັນທີໜຶ່ງ ແມ່ນເພື່ອເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ, ເພື່ອໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວ ທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກ, ປົກປັກຮັກສາ, ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງ ໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ສອງ ເພື່ອສະເຫຼີມສະຫຼອງຄຳນັບຮັບຕ້ອນສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ນະຄອນຫຼວງວຽງຈັນ ຄົບຮອບ 465 ປີ. ພ້ອມນີ້ເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ ກໍຄືງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ສາມ ຖືເອົາໂອກາດງານບຸນນະມັດສະການພະທາດຫຼວງ ເປັນການເຕົ້າໂຮມຄວາມສາມັກຄີຮັກແພງ ອັນເປັນມູນເຊື້ອ ຄວາມກະຕັນຍູຮູ້ບຸນຄຸນຕໍ່ບັນພະບຸລຸດ, ຕໍ່ຜູ້ນຳພາ, ປົກປັກຮັກສາ, ພັດທະນາປະເທດຊາດ, ພ້ອມທັງສ້າງສີສັນບັນຍາກາດໃຫ້ຟົດຟື້ນ, ຮັກສາໄດ້ມູນເຊື້ອວັດທະນະທຳອັນດີງາມ. ສີ່ ຮັບປະກັນຄວາມສະຫງົບປອດໄພຮອບດ້ານ, ຄວາມເປັນລະບຽບຮຽບຮ້ອຍ ແລະ ສະອາດ, ປາສະຈາກຂີ້ເຫຍື້ອສິ່ງເສດເຫຼືອ ໃນເຂດຈັດງານບຸນປະເພນີ ເປັນຕົ້ນ ບໍລິເວນເດີ່ນພະທາດຫຼວງ, ເດີ່ນສະໜາມຫຼວງ, ບັນດາບ້ານບໍລິເວນອ້ອມຂ້າງ ແລະ ສະຖານທີ່ສາທາລະນະຕ່າງໆ. ຫ້າ ເພື່ອຜັນຂະຫຍາຍແນວທາງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການຊຸກຍູ້ສົ່ງເສີມການທ່ອງທ່ຽວ, ສົ່ງເສີມການຜະລິດເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຂອງຄອບຄົວຕົວແບບ. ສຳລັບວາລະການຈັດງານບຸນປະເພນີບຸນນະມັດສະການພະທາດຫຼວງ ລວມມີສາມກິດຈະກຳໃຫຍ່ຕົ້ນຕໍ ຄືດັ່ງນີ້. ໜຶ່ງ ກິດຈະກຳສືບຕໍ່ຕາມຮີດຄອງປະເພນີອັນດີງາມ, ເຊິ່ງຈະຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ມື້ຂຶ້ນ 11 ຄ່ຳ ຫາ 15 ຄ່ຳ ເດືອນ 12 ລາວ, ເຊິ່ງກົງກັບວັນທີ 1 ຫາວັນທີ 5 ພະຈິກ, ໂດຍມີກິດຈະກຳທາງດ້ານປະເພນີດັ່ງນີ້. ວັນທີ 1 ພະຈິກ ປີ 2025 ເວລາ 16 ໂມງ 30 ພິທີເປີດງານບຸນນະມັດສະການພະທາດຫຼວງ ແລະ ວາງສະແດງສິນຄ້າປະຈຳປີ 2025 ຢ່າງເປັນທາງການ. ວັນທີ 2 ພະຈິກ ປີ 2025 ສືບຕໍ່ຄົບງັນຕາມປະເພນີ. ວັນທີ 3 ພະຈິກ ປີ 2025 ເວລາ 16 ໂມງ ພິທີສູດປະລິດຕະມົງຄຸນທີ່ດ້ານໃນກົມມະລຽນພະທາດຫຼວງ. ວັນທີ 4 ພະຈິກ ເລີ່ມແຕ່ເວລາ 13 ໂມງເປັນຕົ້ນໄປ ພິທີແຫ່ຜາສາດເຜິ້ງ. ສຳລັບພິທີແຫ່ຜາສາດເຜິ້ງປີ 2025 ນີ້ ຄະນະກຳມະການຮັບຜິດຊອບຈັດງານບຸນຈະໄດ້ຈັດຕັ້ງການແຫ່ຜາສາດເຜິ້ງທັງສອງຮອບຄູ່ຂະໜານກັນໄປພ້ອມໆກັນ. ໝາຍຄວາມວ່າຮອບທີໜຶ່ງແມ່ນແຫ່ຜາສາດເຜິ້ງເຂົ້າສັກກາລະບູຊາຢູ່ດ້ານໃນກົມມະລຽນພະທາດຫຼວງ ແລະ ຮອບທີສອງແມ່ນແຫ່ຜາສາດເຜິ້ງອ້ອມບໍລິເວນກົມມະລຽນພະທາດຫຼວງຢູ່ດ້ານນອກເນາະ. ເນື່ອງຈາກວ່າຊາວພຸດ ກໍຄືປະຊາຊົນລາວຊາວນະຄອນຫຼວງວຽງຈັນຂອງພວກເຮົາ ໄດ້ມີສັດທາເຂົ້າມາສັກກາລະບູຊາພະທາດຫຼວງນັບມື້ນັບເພີ່ມຂຶ້ນ. ແລະ ວັນທີ 5 ພະຈິກເນາະ ເວລາ 7 ໂມງເຊົ້າເປັນຕົ້ນໄປ ແມ່ນພິທີໃສ່ບາດຖວາຍສັງຄະທານ. ເວລາ 13 ໂມງ ພິທີແຫ່ລູກຄີ ແລະ ກິລາຕີຄີຕາມປະເພນີ. ເວລາ 19 ໂມງ ພິທີວຽນທຽນ, ຈູດທູບທຽນ ແລະ ບັ້ງໄຟປະເພນີສັກກາລະບູຊາພະທາດຫຼວງ. ສຳລັບບັ້ງໄຟປະເພນີສັກກາລະບູຊາພະທາດຫຼວງ ສະເພາະປີນີ້ແມ່ນຈູດສະເພາະບັ້ງໄຟປະເພນີສັກກາລະບູຊາພະທາດຫຼວງ, ຈະບໍ່ໄດ້ຈູດບັ້ງໄຟປະຍຸກ ຫຼືວ່າບັ້ງໄຟສະໄໝໃໝ່, ເພາະວ່າບຸນນະມັດສະການພະທາດຫຼວງແມ່ນບຸນປະເພນີທີ່ສືບທອດມາແຕ່ບູຮານນະການອັນດົນນານມາແລ້ວ. ສຳລັບກິດຈະກຳທີສອງ ແມ່ນກິດຈະກຳອະນຸລັກວັດທະນະທຳອັນດີງາມ ສົ່ງເສີມການທ່ອງທ່ຽວລາວທ່ຽວລາວ, ເຊິ່ງປະກອບມີເຈັດກິດຈະກຳຍ່ອຍຄື ໜຶ່ງ ກິດຈະກຳຕົບແຕ່ງປະຕູໂຂງເຂົ້າງານດ້ວຍເຄື່ອງດົນຕີມໍລະດົກວັດທະນະທຳອັນຍອດຍິ່ງຂອງຊາດລາວ ກໍຄືຊາວນະຄອນຫຼວງວຽງຈັນ ດ້ວຍແຄນ, ກອງຫາງ, ກອງທັດ ທີ່ປະດັບປະດາດ້ວຍໄຟແສງສີເນາະ. ພ້ອມກັນນີ້ກໍໄດ້ຕົບແຕ່ງເສັ້ນທາງເຂົ້າງານ, ເສັ້ນທາງເຂົ້າໜ້າຫໍສະພາແຫ່ງຊາດເນາະ, ເຊິ່ງເປັນບ່ອນຮອງຮັບມວນຊົນໃຫ້ພັກຜ່ອນ, ປະດັບປະດາດ້ວຍດອກໄຟ, ໂຄມໄຟ ແລະ ມີຈຸດຖ່າຍຮູບລວມທີ່ສວຍງາມ. ສອງ ເວທີສະແດງສິລະປະວັດທະນະທຳທີ່ສ່ອງແສງໃຫ້ເຫັນຄຸນຄ່າວັດທະນະທຳອັນດີງາມ, ເປັນຄວາມເອກອ້າງຂອງຊາດລາວ ຊາວນະຄອນຫຼວງວຽງຈັນ ຄົບຮອບ 465 ປີ, ເຊິ່ງລາຍການສະແດງແມ່ນມີທຸກໆວັນຈາກພາກສ່ວນຕ່າງໆ, ເລີ່ມແຕ່ເວລາ 20 ໂມງເຖິງ 22 ໂມງ 30 ນາທີ. ສຳລັບກິດຈະກຳທີສາມ ແມ່ນກິດຈະກຳວາງສະແດງຮູບພາບປະຫວັດສາດເພື່ອຄຳນັບຮັບຕ້ອນນະຄອນຫຼວງວຽງຈັນຄົບຮອບ 465 ປີ ທີ່ຕິດພັນກັບບຸນນະມັດສະການພະທາດຫຼວງ ແລະ 3 ວັນປະຫວັດສາດ, ວາງສະແດງພາຂວັນລາວສາມພາກ ຄືພາກກາງ, ພາກໃຕ້ ແລະ ພາກເໜືອ. ພ້ອມກັນນີ້ກໍຕົບແຕ່ງວາງສະແດງດ້ວຍໄມ້ຄີ, ລູກຄີເນາະ ແລະ ແອບເຂົ້າໃຫຍ່ ພ້ອມດ້ວຍນົກຍູງ ເຊິ່ງເປັນສັດນຳໂຊກໃນງານມະຫະກຳກິລາແຫ່ງຊາດຄັ້ງທີ 12. ສຳລັບກິດຈະກຳທີສີ່ ແມ່ນເວທີເປີດງານບຸນທີ່ສ່ອງແສງໃຫ້ເຫັນນ້ຳໃຈສາມັກຄີເນາະ, ນ້ຳໃຈຮັກຊາດອັນສູງສົ່ງຂອງຊາດລາວຄົນລາວ. ຫ້າ ການຕົບແຕ່ງປະດັບປະດາບໍລິເວນເດີ່ນສອງຟາກທາງເນາະ, ເຂົ້າມາດ້ານໜ້າຮູບປັ້ນເຈົ້າໄຊເສດຖາ ດ້ວຍໂຄມໄຟ, ດອກໄຟ, ຮູບດອກຈຳປາ ພ້ອມທັງຈຸດຖ່າຍຮູບລວມ ຕະຫຼອດຮອດເສັ້ນທາງເຂົ້າດ້ານໃນກົມມະລຽນ. ສຳລັບກິດຈະກຳທີສາມ ແມ່ນກິດຈະກຳການຈັດວາງສະແດງສິນຄ້າ ແລະ ຜະລິດຕະພັນຄອບຄົວຕົວແບບເນາະ. ສຳລັບການວາງສະແດງສິນຄ້າ ແລະ ຜະລິດຕະພັນຄອບຄົວຕົວແບບ ພວກເຮົາໄດ້ຈັດຢູ່ສອງສະຖານທີ່ເປັນຕົ້ນຕໍ. ອັນທີໜຶ່ງແມ່ນຈັດຢູ່ເດີ່ນສະໜາມຫຼວງ ແລະ ບໍລິເວນເດີ່ນພະທາດຫຼວງ ແລະ ຈຸດທີສອງແມ່ນຢູ່ທີ່ສູນການຄ້າລາວໄອເຕັກ. ສຳລັບການວາງສະແດງສິນຄ້າຜະລິດຕະພັນຕົວແບບຢູ່ພາຍໃນ ແລະ ຕ່າງປະເທດນີ້ ຄະນະກຳມະການຮັບຜິດຊອບຈະລາຍງານຕໍ່ບັນດາທ່ານອີກເທື່ອໜຶ່ງ. ໃນໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວນີ້, ເພື່ອຍົກສູງຄຸນຄ່າມໍລະດົກວັດທະນະທຳອັນດີງາມຂອງຊາດ, ກໍຄືປະເພນີທີ່ໂດດເດັ່ນ ເປັນເອກະລັກຂອງງານບຸນນະມັດສະການພະທາດຫຼວງ, ເຊິ່ງເປັນປາງບຸນຂອງມະຫາຊົນ, ຈັດໂດຍມະຫາຊົນ, ພາຍໃຕ້ການນຳພາຂອງພັກ ແລະ ລັດ. ຂ້າພະເຈົ້າໃນນາມຄະນະຮັບຜິດຊອບ ຂໍຮຽນສະເໜີບັນດາທ່ານເຂົ້າຮ່ວມເປັນເຈົ້າພາບ ກຽມຄວາມພ້ອມດ້ວຍຄວາມພາກພູມໃຈ, ຄວາມເອກອ້າງທະນົງໃຈ ເພື່ອເຜີຍແຜ່ສິ່ງຍອດຍິ່ງຂອງວັດທະນະທຳ, ອາລິຍະທຳຂອງຊາດລາວ, ສ້າງຄວາມເອກອ້າງ, ຄວາມປະທັບໃຈໃຫ້ແກ່ນັກທ່ອງທ່ຽວ ແລະ ເຜີຍແຜ່ອອກສູ່ເວທີສາກົນ ດັ່ງນີ້. ໜຶ່ງ, ສະເໜີບັນດາທ່ານຮ່ວມເປັນເຈົ້າພາບປະຕິບັດກົດລະບຽບຂອງງານບຸນຢ່າງເຂັ້ມງວດ, ເປັນຕົ້ນການຂາບໄຫວ້ສັກກາລະບູຊາພະທາດຫຼວງຖືກຕ້ອງຕາມຮີດຄອງປະເພນີທີ່ເຄີຍປະຕິບັດມາແຕ່ດົນນານ. ພິທີແຫ່ປາສາດເຜິ້ງຖືກຕ້ອງ, ຕີຄີໃສ່ບາດ ແລະ ວຽນທຽນຕາມປະເພນີວັດທະນະທຳອັນເປັນມູນເຊື້ອຂອງຊາດລາວ ກໍຄືຊາວນະຄອນຫຼວງວຽງຈັນ ແລະ ຊາວພຸດທະສາສະນິກະຊົນ. ສອງ, ຮູບແບບປາສາດເຜິ້ງຄວນຮັກສາໄດ້ເອກະລັກມູນເຊື້ອມາແຕ່ດົນນານ ດ້ວຍຮູບຊົງປາສາດເຜິ້ງແບບແອວຂັນ, ໂດຍການນຳໃຊ້ວັດຖຸຈາກທຳມະຊາດ ເຊັ່ນ ຫຍວກກ້ວຍ, ດອກເຜິ້ງສົດຈາກຂີ້ເຜິ້ງ, ດອກໄມ້ສົດ, ບໍ່ຄວນນຳໃຊ້ໂຟມ ຫຼື ພລາສຕິກ, ບໍ່ຄວນໃຊ້ປ້າຍ ຫຼື ສັນຍະລັກໃດໜຶ່ງ, ປ້າຍໂຄສະນາ ເຂົ້າໃນພິທີແຫ່ປາສາດເຜິ້ງ, ເຊິ່ງເຫັນວ່າບໍ່ສວຍງາມ, ບໍ່ສອດຄ່ອງກັບປະເພນີປະຕິບັດ. ຄວນສັກກາລະບູຊາດ້ວຍປາສາດເຜິ້ງ, ດ້ວຍໝາກເບັງ, ດອກໄມ້ສົດທີ່ເປັນເອກະລັກຂອງຊາດເທົ່ານັ້ນ. ສາມ, ບໍ່ຄວນໄຕ້ທຽນໃສ່ຕີນພະທາດຫຼວງ ແລະ ອົງພະພຸດທະຮູບ, ຄວນໄຕ້ທຽນໃສ່ຮາງເຫຼັກສຳລັບໄຕ້ທຽນທີ່ຄະນະກຳມະການ ກໍຄືຄະນະຮັບຜິດຊອບໄດ້ກະກຽມໄວ້ໃຫ້. ສີ່, ການແຕ່ງກາຍ. ຕະຫຼອດໄລຍະງານບຸນປະເພນີບຸນພະທາດຫຼວງ, ເຊິ່ງເປັນປາງບຸນໃຫຍ່, ເປັນບຸນຂອງມະຫາຊົນ, ເປັນບຸນສຳຄັນຂອງຊາດ, ຮຽກຮ້ອງຂໍການຮ່ວມມືຈາກບັນດາທ່ານຍິງ, ທ່ານຊາຍ, ລູກຫຼານຍິງຊາຍ, ນ້ອຍໃຫຍ່ ກໍຄືນັກທ່ອງທ່ຽວ, ທ່ານຍິງ, ທ່ານຊາຍ ແຕ່ງກາຍດ້ວຍຊຸດປະຈຳຊາດ, ຊຸດບັນດາເຜົ່າອັນງົດງາມ, ຖືກຕ້ອງ ແລະ ມີຄວາມເປັນເອກະລັກ ດ້ວຍຄວາມເອກອ້າງທະນົງໃຈສູງສຸດຂອງວັດທະນະທຳການແຕ່ງກາຍ ອັນເປັນມູນເຊື້ອຂອງຊາດລາວບັນດາເຜົ່າ, ດ້ວຍສີສັນທີ່ເປັນສິລິມຸງຄຸນ. ເພດຍິງຄວນນຸ່ງສິ້ນມີຫົວມີຕີນບ່ຽງແພ, ບໍ່ຄວນນຸ່ງເສື້ອສິ້ນສັ້ນເຂີນ ຫຼືວ່າບາງຈົນເກີນໄປ. ເພດຊາຍນຸ່ງໂສ້ງຂາຍາວ, ນຸ່ງເສື້ອສຸພາບ ຫຼື ຊຸດປະຈຳຊາດສຳລັບເພດຊາຍ ຫຼື ນຸ່ງຜ້າສະໂລ່ງ. ຫ້າ, ການເຂົ້າຮ່ວມພິທີໃສ່ບາດ, ຖວາຍສັງຄະທານ ຄວນນຳໃຊ້ໂອຂັນຕາມປະເພນີປະຕິບັດມາແຕ່ບູຮານຂອງຊາວພຸດ ກໍຄືຊາວລາວ ແລະ ຊາວນະຄອນຫຼວງວຽງຈັນ. ຫົກ, ການໂຄສະນາສິນຄ້າ, ບໍລິການຕາມຫ້າງຮ້ານ, ຫົວໜ່ວຍທຸລະກິດທັງໝົດ ແມ່ນສົ່ງເສີມການນຳໃຊ້ພາສາລາວທີ່ຖືກຕ້ອງ ແລະ ຮຽກຮ້ອງໃຫ້ທ່ານທີ່ມີຈຸດປະສົງໂຄສະນາດ້ວຍປ້າຍຕາມຫ້າງຮ້ານມາຂໍອະນຸຍາດນຳຄະນະກຳມະການ ກໍຄືພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ເລີ່ມແຕ່ມື້ອື່ນເປັນຕົ້ນໄປ. ເຈັດ, ການນຳໃຊ້ເຄື່ອງຂະຫຍາຍສຽງແຕ່ລະປະເພດ ຮຽກຮ້ອງໃຫ້ມາຂໍອະນຸຍາດນຳຄະນະກຳມະການ ກໍຄືພະແນກວັດທະນະທຳ ແລະ ການທ່ອງທ່ຽວ. ໃນນີ້ໃຫ້ເອົາໃຈໃສ່ເປີດເຄື່ອງສຽງບໍ່ເກີນ 80 ດີຊີເບວ ແລະ ຮອດເວລາ 23 ໂມງ 30 ສະເໜີໃຫ້ທ່ານປິດ ຫຼືວ່າມອດເຄື່ອງສຽງທຸກໆວັນ. ບັນດາຫ້າງຮ້ານຕ່າງໆ ມີເງື່ອນໄຂນຳໃຊ້ເຄື່ອງຂະຫຍາຍສຽງໜຶ່ງຊຸດ ຫຼືວ່າໜຶ່ງໜ່ວຍຕໍ່ໜຶ່ງຮ້ານເທົ່ານັ້ນ, ລວມທັງດ້ານໃນ ແລະ ດ້ານນອກບໍລິເວນອ້ອມຮອບສະຖານທີ່ຈັດງານ. ແປດ, ການນຳໃຊ້ກ້ອງຖ່າຍພາບມຸມສູງ. ສຳລັບການນຳໃຊ້ກ້ອງຖ່າຍພາບມຸມສູງ ຕ້ອງໄດ້ມາຂໍອະນຸຍາດນຳຄະນະກຳມະການຈັດງານຢ່າງໜ້ອຍ 2 ວັນ. ຖ້າຫາກວ່າກ້ອງຖ່າຍພາບມຸມສູງຫາກບໍ່ໄດ້ອະນຸຍາດແລ້ວ, ຄະນະກຳມະການພວກເຮົາຈະບໍ່ອະນຸຍາດໃຫ້ທ່ານຖ່າຍພາບດ້ວຍກ້ອງມຸມສູງ. ທັງນີ້ກໍເພື່ອຮັບປະກັນຄວາມສະຫງົບ, ຄວາມປອດໄພຂອງມະຫາຊົນທີ່ເຂົ້າຮ່ວມໃນງານບຸນນະມັດສະການພະທາດຫຼວງໃນປີນີ້. ຮຽນບັນດາທ່ານທີ່ນັບຖື, ຂ້າພະເຈົ້າໃນນາມຄະນະຮັບຜິດຊອບ, ໃນນາມກອງເລຂາ, ກໍຄືໃນນາມພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ຂໍຖືເປັນກຽດຮຽນເຊີນ, ເຊື້ອເຊີນ, ເຊີນຊວນບັນດາທ່ານ, ທ່ານຜູ້ອາວຸໂສປະຊາຊົນລາວ, ຊາວນະຄອນຫຼວງວຽງຈັນ, ຜູ້ປະກອບການ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ຈົ່ງຈັດສັນເວລາກະກຽມຄວາມພ້ອມມາຮ່ວມງານບຸນນະມັດສະການພະທາດຫຼວງ ແລະ ວາງສະແດງສິນຄ້າ, ເຊິ່ງເປັນປາງບຸນໃຫຍ່ຂອງມະຫາຊົນໃນປີນີ້ ຢ່າງເບີກບານມ່ວນຊື່ນ, ເປັນສິລິມຸງຄຸນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບອັນດູດດື່ມ. ສຸດທ້າຍນີ້ ອວຍພອນໄຊອັນປະເສີດມາຍັງບັນດາທ່ານການນຳພາກລັດ, ບັນດາທ່ານຜູ້ອາວຸໂສການຈັດຕັ້ງພາກລັດທຸກພາກສ່ວນ, ຕະຫຼອດຮອດຜູ້ປະກອບການປວງຊົນລາວຊາວນະຄອນຫຼວງວຽງຈັນ, ບັນດາທ່ານນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມຜາສຸກ, ເຮັດສຳເລັດໜ້າທີ່ດ້ວຍມະຫາສາມັກຄີອັນຍິ່ງໃຫຍ່ຂອງພວກເຮົາ. ເຈົ້າ, ຂໍສະແດງຄວາມຂອບໃຈ.